ເອົາ ມື້ນີ້ກໍເຮົາມາອີກເດ້ທຸກຄົນເດ້ ເຮົາມາຫາແຕ່ເພິ່ນອີກ ມາຖາມກັນນີ້ແຫຼະເນາະວ່າ ອັນນັ້ນບໍ່ ເພິ່ນໄດ້ເຮັດຢູ່ບໍ່ ຫຼືວ່າແນວໃດແຫຼະ. ສະຫວັດດີພີ່ໆທຸກຄົນ ແລ້ວກໍສະບາຍດີເນາະ. ມື້ນີ້ບ່າວບາງຊິເຮົາມາຫາເພິ່ນ ແລ້ວກໍຊິຖາມເພິ່ນນີ້ເນາະ. ນີ້ເດ້ ພໍດີເພິ່ນຢູ່ເລີຍພີ່ນ້ອງ. ສະບາຍດີບຸນເພັງ. ເຮັດເພື່ອນະ ຢາສູບ. ຢາສູບເພື່ອເລີ. ຫຶ? ຢາສູບຄໍໄດ້ບໍ່? ແຕ່ເກົ່າລາວຄືເອົາຢາຫຳ. ປະລຸງ ປະລຸງ. ເຈົ້າບໍ່ຢ້ານບໍ່ນີ້ ເຫັນບໍ່? ອັນເດັກນ້ອຍກັບຜູ້ໃຫຍ່ນີ້ກໍສູບຢາ ຢ່າໄປຢູ່ໃກ້ເດີ. ມັນຢ້ານຄວັນເຮົາປອດມັນ. ນ້ອງເຈົ້າໄປເສີແລ້ວ? ນອນແລ້ວ. ເອີ ນອນແລ້ວ. ມັນໃຫ້ບໍ່? ໂອ້ ໄດ້ມາຂໍສຸກແລ້ວວ່າຢູ່ນາແມ່ນາງນະ. ທີ່ບ້ານນີ້ກໍສຸກ. ຫຼາຍເຕີບບໍ່? ໄປ ບໍ່ໄດ້ສຸກນະ. ພໍດີກິນເນາະ. ແລ້ວພໍດີກິນແລ້ວຊິຈວດໄປເອົາຈັກໜ່ອຍ. ນີ້ກິນສົ້ມຄືກັນນີ້ກະ ຢ່ານອນຢູ່ໃນຕານີ້. ເພິ່ນຕັ້ງແລ້ວບໍ່ ເສົາຫຼືຫຍັງບໍ່? ຕັ້ງແລ້ວ. ເອີ ເພິ່ນຂຸດຂຸມແລ້ວເນາະ. ເອີ ສະບາຍດີປ້າລຸງກ່ອນເລີຍ. ເອົ້າ ເດັກນ້ອຍມັນເຫັນຜູ້ໃຫຍ່ເຮັດ ມັນກໍເຮັດນຳແຫຼະທຸກຄົນເອີຍ. ເອີ ລະວັງມັນຫັກຂອງພໍ່ເຈົ້າເດີ ຈະໃຫ້ພໍ່ເຈົ້າຮ້າຍເດີ. ເອົາ ເອົາໃສ່ດີໆ ມັນຫັກ ລາວຮ້າຍເດ້. ໃຜມາຫຼິ້ນຢາສູບ ຈັ່ງຊີ້ວ່າ. ເອີ ໄປຫາເຫັດກໍໄດ້ຢູ່ເນາະ. ແກງແລ້ວບໍ່ນີ້? ແກງ. ໂອ້ ແກງແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ໄປຫາບຸນເພັງເດ້ ໄປນຳບໍ່? ຮະ? ຢູ່ໃສ? ໄປເຫັນວຸ້ນ ຢາກກິນວຸ້ນ. ບໍ່ເຫັນ. ມື້ນີ້ເຮົາໄປພຸ້ນ ບຸນເພັງຢາກກິນວຸ້ນແລ້ວບາດນີ້. ເອົ້າ ເຮັດແນວໃດຢາກກິນວຸ້ນນະ? ເຮັດແນວໃດກ່ອນ? ຮະ? ສະຫວັດດີຄ່ະ. ກໍເອົາເງິນມາຊື້. ສະຫວັດດີຄ່ະ. ຮະ? ເຍີະຢູ່ບໍ່ແຫຼະ? ຂ້ອຍຢາກໄດ້ໝາກປຸງຢູ່ເຮືອນຈ້າ. ເອົາອີກແລ້ວເນາະ ເອົາໄປເຮັດຫຍັງໝາກປຸງ? ໝາກປຸງເຮົາບໍ່ໄດ້ກິນຫຍັງບໍ່? ເອີ. ບໍ່ໄດ້ກິນຫຍັງ ຂ້ອຍຢາກໄດ້ ຂ້ອຍແຮ່ງບໍ່ມີໝາກປຸງ. ຊິເອົາໄປເຮັດພຸ້ນນັ້ນແຫຼະ ເປົ່າຫຼິ້ນນີ້ບໍ່? ໂດຍ. ມັນມີແຕະຊະບໍ່? ຫັ້ນໃສ່ນ້ຳແຕກປຸບ. ເອົາເປົ່າແຮງໆກໍແຕກຄືກັນເລີຍ. ເອົາມາແລ້ວຊິໃຫ້ໃຜເປົ່າໃຫ້? ຂ້ອຍເປົ່າເອງກໍໄດ້. ເປົ່າໄດ້ບໍ່? ໄດ້ຫຼາຍ. ເປັນຊະບໍ່? ເປັນ. ເປົ່າຈົນມັນແຕກເລີຍໄດ້ບໍ່? ມີຂາຍຢູ່ບໍ່? ເຈົ້າໄປມື້ໃດຈຶ່ງເຫັນ? ຂ້ອຍເຫັນມື້ກີ້ນີ້. ອ້າວ ເຈົ້າໄປຫຍັງຫັ້ນນະ? ຮະ? ເຫັນ. ໄປເອົາແລ້ວບໍ່ນ້ຳກິນນະ? ເຈົ້າໄປກັບຜູ້ໃດ? ໄປກັບເອດຳ. ແລ້ວຂ້ອຍເຫັນລູກໂປ່ງ ຢາກໄດ້ລູກໂປ່ງ ຢາກເອົາໂລດ. ຢາກເອົາໂລດ. ເອີຍ ບໍ່ໄດ້ຖືເງິນໄປນຳຊ້ຳ. ອ້າວ ຄືມີພໍເງິນ. ຮະ? 2000 ອັນນັ້ນບໍ່? ເອີ ມາ 2000 ຕົວໃຫຍ່ມາ 5000. 2000 ເນາະ. ເອົາມາແຕ່ໃສ? ຂາຍເຫັດເດ້. ໂອ້ ເຫັດເຈີກໍພໍແລ້ວ. ພໍຈະໄດ້ກິນບໍ່? ອັນນີ້ຂ້ອຍຊິໄປເອງ ໄປຫາ ໄປຫາຊອດລູກໂປ່ງ. ຜູ້ເຮັດໄຕ ນ້ອງເຮັດໄຕ. ມັນດີ. ຕອນນີ້ຈະໄປຊອດແຕ່ແມງດານະ. ກໍເຮຍ ກໍວ່າ ແມງດານະ. ນີ້ ມື້ນັ້ນທີ່ເຈົ້າມາຄື ສະ ເປັນເລື່ອງຄືຜົມໄມ່ໄດ້ມັດ ມາໃຫ້ມັດຄົນດຽວ. ປະໄວ້ບໍ່? ເອົາ ມັດໄວ້ ເອົາ ມັດໄວ້. ນີ້ມັນງາມ. ມັດໄວ້ເດີ. ເຫັນບໍ່ແມ່ເຈົ້າມັດໄວ້ ຈັ່ງງາມ. ເອີ ມັດແຫຼະ. ເຈົ້າໄມ່ໄດ້ໄປຂຸດຂຸມນຳເພິ່ນບໍ່ນະ? ຂຸດແລ້ວ. ເຈົ້າຂຸດບໍ່? ເຫັນບໍ່ນະ? ເບິ່ງແດ່ໝານັ້ນນະ ພຸ້ນຢູ່ເທິງພຸ້ນ. ເບິ່ງດູຫາ ເດ້ນະ. ເອີ ເປັນເລື່ອງມັນຄືເປັນຕຸ່ມໝົດແລ້ວຢູ່ຄໍນະ. ເອີຍ ເປັນຕາຢ້ານ ເປັນຕຸ່ມແລ້ວເນາະ. ມັນເປັນອັນນັ້ນໄດ້ ຂີ້ດິນນະ ຂີ້ດິນມັນຕິດເດ້. ໂອ້ ເຊົາຫຼິ້ນໂທລະສັບແລ້ວດຽວນີ້. ເພິ່ນເຊົາແລ້ວທຸກຄົນ ເວົ້າເລື່ອງໂທລະສັບເພິ່ນນີ້ເຊົາແລ້ວ ມີເຫັນຮອດຈັບບາດນີ້. ບຸນເພັງ ມີແມ່ນແມ່ເຈົ້າເອົາໄປຂາຍແລ້ວ ແມ່ຈັກຊື້ຂະໜົມມາເຈົ້າກິນ. ຮະ? ໂດຍ ຂາຍແລ້ວ ຂາຍແລ້ວ ແນ່ແລ້ວບາດ. ເຈົ້າມີຈະຫຼິ້ນບໍ່ຊະ? ຫຼິ້ນ ຂ້ອຍຫຼິ້ນແລ້ວມື້ເຊົ້າ ຂ້ອຍຊິຫຼິ້ນໝົດມື້ໝົດເວັນ. ໂອ້ຍ ເຮືອນພຸ້ນ ເອົາໄວ້ເນາະ ຍາມນອນກໍນອນ ຍາມຫຼິ້ນກໍຫຼິ້ນເນາະ. ຕົງນີ້ ຍາມຫຼິ້ນຫຼິ້ນ ຍາມບໍ່ໄດ້ຫຼິ້ນບໍ່ໄດ້ຫຼິ້ນ. ເອີ ຈັ່ງຊັ້ນ ປ່ຽນແບບໃໝ່ແລ້ວ. ຢ້ານເງິນໝົດບໍ່? ຢ້ານເງິນເນັດໝົດບໍ່? ຫຼິ້ນ ພັກໄວ້ກ່ອນເນາະ ພັກໄວ້ ຫາກິນ ຫາກິນ. ເອີ ອັນນີ້ໄປຫາ ດີເດ້ທຸກຄົນ ໄປສອນລະບົບລະບາກ ຢູ່ລົບພຸ້ນ ໄປຫາຢູ່ຫາກິນນີ້ເນາະ. ເອີ ບໍ່ມີແນວນອນບໍ່? ມີບໍ່? ບຸນເພັງເອົານ້ອງບໍ່ມື້ນີ້ຮະ? ເອີ ໃຄຢູ່ດອກ ພໍ່ເພິ່ນຢູ່ເນາະ ພໍ່ຢູ່ແລ້ວກະເອົາກະມີອັນນັ້ນໄປເລີຍ ບໍ່ ນ້ອງບໍ່ໄດ້ໄຫ້ບໍ່? ອາບຢູ່ບໍ່ນ້ຳຮະ? ຮະ? ເອີ ເພິ່ນຂຸດໄວ້ແລ້ວຂຸມກໍໄດ້ ມີແຕ່ຕອນແລງບໍ່ເພິ່ນເອົາເສົາລົງ? ດຽວນີ້ແຫຼະ ດຽວນີ້ເລີຍ ນີ້ຊະຫາກໍ 12 ໂມງນີ້ ນີ້ເຮົາກິນເຂົ້າ ກິນເຂົ້າອີ່ມແລ້ວ. ເອີ ໄດ້ເພິ່ນເລີຍ ໄດ້ເພິ່ນເລີຍໃນສາ ຄືຊ່າງກິນ. ຮະ ກໍຫຼາຍເທື່ອ ໄດ້ລູກລາວມາຫາເຫັດມາຫາຫອມ. ເອີ ຢ້ານວ່າເພິ່ນກິນເຂົ້າຢູ່ນີ້ມີແມ່ນ? ບໍ່. ເອີ ເພິ່ນກິນເຂົ້າເພິ່ນເອງບໍ່? ເຮືອນໃຜເຮືອນມັນ. ອໍ ເອີ ເຮົາເຈີວ່າຊິເຈົ້າ ອັນນັ້ນຫາເຂົ້າສູ່ກິນຊະດອກ ມີແມ່ນເນາະ. ເຊີເພິ່ນເລີຍນຳນີ້ ຂອງເຕີເລີ ຂອງເຕີເລີເກດ. ໂອ້ ບຸນເພັງບໍ່ໄດ້ໄປເກັບເຫັດນຳຊ້ຳ. ໂອ້ຍ ຄິດວ່າບຸນເພັງໄປເກັບເຫັດນຳ. ເຫັດຢອງນີ້ຫາກະອອກ. ເຫັດໃຜຢອງ? ເຫັດຢອງ ເຫັດເຜາະນະບໍ່? ເອີ ຫາກະອອກ. ຕ້ອງໄປແຕ່ເຊົ້າເນາະ. ເອີ ໄປຊອຍໄປຊີ້ໄດ້ຢູ່ບໍ່? ໄປຊອຍນີ້ຄົນເອົາ. ເອີ ມີທັນເຂົາເນາະ. ຂະໜາດຂ້ອຍຍັງບໍ່ໄດ້ ເຫັດອັນຂ້ອຍໄດ້ພໍໄດ້ກິນ. ບໍ່ໄດ້ຂາຍ. ເອົ້າ ຈະເຫັນເພິ່ນເລີພອນແມ່ນນັ້ນນະ. ຮະ? ຄົນນີ້ແຫຼະ ຄົນນັ່ງຢູ່ແຖວນີ້ບໍ່? ໂອ້ ເພິ່ນເຫັນພອນນີ້ ຢູ່ພອນນຳອີກເນາະ. ຕັດເອົາເພິ່ນຂຶ້ນເອົາໄປຕັດນະ ສຸກເບິດ. ຕັດເອົາເນາະ ພອນເປັນເນາະ. ເອົາ ເອົາເລີຍ ເອົາເລີຍ. ເພິ່ນເຫັນແມ່ພອນ ເພິ່ນກໍຊິພອນນຳເນາະ. ເອີ ວ່າແລ້ວເນາະ ເຫັນພອນ ພອນນຳ ນອນເພັງ. ຢ່ານຸ່ງແລ້ວເນາະ ວ່າຊົງງາມກໍຢ່ານຸ່ງແລ້ວເນາະ ຊົງແຕ່ງກໍໄດ້. ເຊົາແລ້ວບໍ່ ນຸ່ງຊົງແຕ່ງ? ເປັນເດີ ຊື້ໃສ່ແອວຕິ ມາເຊີໃສ່ແອວ 20 ພັນ. ເອົາໄວ້ກ່ອນ ໂອ້ຍ ກັນມາຖິ້ມຕົວ ເອົາໄວ້ນຸ່ງບັດເປັນບຸນເນາະ. ນີ້ໆ ເບິ່ງເຫັນບໍ່ນີ້ ແມ່ນເພິ່ນນີ້ ຫັງຫຍັງອັນນີ້? ອັນນີ້ເຄີຍເບິ່ງ ຂ້ອຍໄປສອນລະບົບນີ້ຕອນແລງເພິ່ນ. ຈັ່ງມາເດ້. ເອີ ເຕັມກະຕ່າໂລດ. ຫັງເພິ່ນຈະເຕັມກະຕ່າອີກ. ເອີ ອັນນີ້ຫັ້ນ ເຈົ້າວ່າເຂົາເອົາມາໄຖນາໄປຍັງ? ອັນນີ້ຫັ້ນ ວ່າເຂົາແມ່ນດຳດີນະ. ຢາກໄດ້ ຫວຍ ຂອງຂ້ອຍໄດ້. ຫຶ? ປາກັດແມງ. ໄປແຍ່ງເພິ່ນແລ້ວຊະ. ຢາກໄດ້ລຸງ. ຢາກແມ່ນບໍ່ ບັກເດບໍ່? ນີ້ເດ້. ມັນຕອດເດ້ ແມ່ມັນຢູ່ໃນເດ້ນະ ມັນເບາະແລ້ວອັນນີ້ ມັນຕາຍແລ້ວ. ບຸນເພັງໄມ່ໄດ້ໄປຊ້ອນນຳບໍ່ຊະ? ໃຜຊິເອົານ້ອງເຈົ້າ? ອໍ ໂຫ ເຈົ້າກໍເຮັດອັນນັ້ນເນາະ. ເຮັດອັນນັ້ນວຽກຄົນຕ່າງຫາກ. ເຈົ້າໄປຫາຢູ່ຫາກິນເນາະ. ຫາຢູ່ຫາກິນ. ໂອ້ ລາວໄມ່ໄດ້ຢູ່ໄດ໋ດຽວນີ້. ບໍ່ໄດ້ຢູ່. ພຸ້ນແຕ່ພຸ້ນ ບໍ່ມີຂອງກິນແລ້ວ ຂ້ອຍຢູ່ມ່ວນ ຂ້ອຍຢາກໄປ. ເຄີຍໄປເນາະ. ບໍ່ມີຂອງກິນ ເອີ ຢູ່ຕິ ແຮ່ງມີຕັ້ງຢູ່. ແລ້ວມັນຕອດຄານີ້ ແມງອັນນີ້ມັນຕອດໄດ໋ນີ້. ຂ້ອຍບໍ່ໄດ້ຢູ່ ຢູ່ເຮືອນ. ໄປຢູ່ຫາກິນໃຫ້ FC ເບິ່ງ. ແມ່ບອກ ເອົາໃຫ້ຂ້ອຍແດ່ ເນາະ ກໍພໍໄດ້ຢູ່ຫາກິນເນາະ. ໄອ້ກ້າຊິ ມື້ນີ້ນີ້ກິນເຫັດແລ້ວ. ມັນມີວິຕາມິນຢູ່ບໍ່ເຫັດ? ບໍ່ມີກໍຢ່າ ໃຫ້ເລີ່ມກິນ ສົດມາ. ອັນນັ້ນມີຂອງກິນເນາະ. ອັນນີ້ພໍ່ນ້ອງລອຍເວົ້າ ຄືຈ່ອຍລົງເຈົ້າ ພໍ່ນ້ອງລອຍ ຈັກໄດ້ອັນນີ້ໝົດ ໝົດໂດຍສະໂລມແລ້ວ ມັນຈ່ອຍເລີຍ. ໝົດສະໂລມບໍ່? ມັນເພັງເດ້ ມີເຫັນຊິຈ່ອຍ ມັນບໍ່ມີແຮງ ໝົດເຫື່ອໝົດແຮງແລ້ວ ມັນບໍ່ມີແຮງເດ້. ຂີ້ຄ້ານ ສະໂລມຕໍ່ອີກແລ້ວ ຂີ້ຄ້ານເຢີຕີງເຢີໄປເນາະ. ບໍ່ ວ່າແລ້ວ ຄັນມັນໝົດມັນເມື່ອຍກໍແນວນັ້ນແຫຼະ. ແລ້ວລຳມາກ່ອນ ກໍຊິໃສ່ສະໂລມອີກ. ບຸນເພັງ ບຸນເພັງ ຂີ່ເປັນແລ້ວບໍ່ ອັນລົດໄຟຟ້ານະ? ໂອ້ຍ ຂີ່ເປັນ. ບຸນເພັງເດ້. ມີໄດ້ເອົາລົງຂີ່ນະມື້ນີ້ ຄືມີເຫັນ ເຊົາແລ້ວບໍ່? ໄປສາກແບັດ. ໂອ້ ໄປສາກແບັດ. ເບິ່ງບຸນເພັງ ເບິ່ງ ເບິ່ງ ມັນຄືຜົມປົກຕາມັນ ມີເຫັນເນາະ ຕາສ່ຳໃດ ມີເຫັນເລີຍ ຕາມືດເລີຍ. ເອີ ຊັ້ນໄຄໆແດ່ ຄືມີເອົາໄປເໜັບໃສ່ຫູ ລອງເອົາເໜັບໃສ່ຫູເບິ່ງດູ. ເອີ ຄືຄົນແນບຊີ້. ບໍ່ໄດ້ຮຽນແລ້ວໜັງສືດຽວນີ້ເນາະ. ຮະ? ຮຽນ ຮຽນ. ຢ່າລືມເດີ ເຮີແມ່ສອນເຮີ ພໍ່ສອນເຮີ ກາງຄືນມາ. ພໍ່ຂ້ອຍບໍ່ໄດ້ສອນ. ເອົ້າ ກໍໃຫ້ສອນ. ພໍ່ຂ້ອຍບໍ່ໄດ້ສອນໃຫ້ຫົວ ພາອ່ານແດ່ວ່າຊີ້ ລາວກໍອ່ານເປັນຢູ່ດອກ ກໍໄກ່ຮອດຫົວເຮືອນ ລາວວ່າ ອັນນີ້ພໍ່ຂ້ອຍບໍ່ໄດ້ອ່ານໃຫ້. ລາວວ່າພາອ່ານ ເຈົ້າກໍອ່ານ ເຈົ້າກໍອ່ານເປັນເດ້ ແບບອ້າຍບອກຫັ້ນເດ້. ພໍ່ຂ້ອຍບໍ່ໄດ້ຖາມນະ. ເຈົ້າອ່ານຜູ້ດຽວກໍເປັນ ມື້ນັ້ນເຈົ້າຍັງອ່ານໄດ້ຜູ້ດຽວ ກໍໄກ່ ຂໍໄຂ່ ຮອດຫໍເຮືອນນັ້ນແຫຼະ. ມັນເພັງແຮງເກັ່ງນະທຸກຄົນເອີຍ ເພິ່ນອ່ານເປັນໄດ໋. ຮະ? ເປັນຄົນເກັ່ງ. ຢູ່ໃສຢາງຮັດຜົມເຈົ້ານະ? ເຈົ້າຄືມີຮັດຜົມນະ? ມີຮັດເນາະ. ແຕ່ນ້ອຍຜົມໃຫຍ່ຕາ ຕາເຊີງຢູ່ເດີ. ບຸນເພັງ ປ້າລຸງເພິ່ນຊິແປກແລ້ວ. ເອີ ອ້າວ ບຸນເພັງຄືຕາເຊີງເນາະ ຜົມໃຫຍ່ຕາເດີ. ເຫັນແມ່ໄປອາບນ້ຳມາ ເບິ່ງແນ່ຢູ່ຄໍນະ ເຕັມເບິດນັ້ນນະ. ປາກກໍມອງໆ. ພໍດີຊິອາບນ້ຳ ອາບນ້ຳແລ້ວຊິໄປ. ໄປຢູ່ ບໍ່ ໄດ້ຢູ່ ບໍ່ໄດ້ເຊົາ. ໄປຫາຢູ່ຫາກິນເນາະ. ແມ່ນນ້ອງຕື່ນແລ້ວບໍ່ ບຸນເພັງ? ເຈົ້າມີເຫັນລາວ ນອນຢູ່ໃນພຸ້ນ ນອນຢູ່ພຸ້ນ. ອ້າວ ໄປຖືກຕົວເລີຍອີກແລ້ວບາດນີ້ ບຸນເພັງ. ຕອນເລີກແລ້ວຊິໄປຊື້ມາປຸງຮະ ບຸນເພັງ. ຮະ? ອັນນັ້ນມາແຕ່ຄ້າຍລູໂຮພຸ້ນບໍ່ ຍັງໄປຊື້ຮະ? ນາຍ ປັ້ນເອີຍກັບນ້ອງ ແມ່ກັບລູກຫຍອກກັນຢູ່. ບຸນເພັງ ເຈົ້ານາຍແມ່ເຈົ້າຕີເພິ່ນໄຫ້ອີກແລ້ວເນາະ. ມີຈະເຫັນຄົນໄຫ້ນີ້. ດຽວ ເຈັບແລ້ວບຸນເພັງ. ຢ່າ ໃຈເຢັນໆ ບຸນເພັງ. ເອົາໄມ້ເຊີໂຕນີ້ ເອົາໄມ້ເຊີນີ້ ອ້າຍຊິເມີເດ້. ຄັນເຈົ້າຈະຕີໂມຍ ອ້າຍບໍ່ຢາກເຫັນໂມຍເດ້. ເອົາໄມ້ເຊີໂຕນີ້. ໄປບີບນົມອີກ ບໍ່ຂີ້ວ່ານີ້. ໂອ້ຍ ມີແມ່ນຫັກແລ້ວບໍ່ແຂງ ອາດຊິຕຸ່ມໆໂລດ. ບຸນເພັງ ພໍເອົາຢາມາທາແມ່ນ ອັນ ແຕ່ມັນໄຂ້ຂຶ້ນ ໄຂ້ຂຶ້ນເດີ. ບໍ່ ມັນຢາກຈັບນົມ ຈັບນົມ. ໂອ້ໂຫ ເອົາອີກແລ້ວ ເບິ່ງໃນແຂ້ງເຈົ້າມັນໄຂ້ຂຶ້ນແລ້ວຮະ. ໄປອາບນ້ຳໄປ ໄປເດີເພິ່ນ. ໂອ້ໂຫ ປອມພຸຍເດີໄງ. ຢ່າຕີໂມຍໄດ໋ ນີ້ມັນເບິ່ງ ເຈົ້າຢ່າຕີໂມຍ ໄປອາບນ້ຳ. ເອີ ບໍ່ໄດ້ຮຸກນະ ມາກາເຢິງເອົາເຢງຊົກບໍ່ໄດ້. ເຈົ້າໄມ່ໄດ້ໄປຊ້ອນນຳລາວບໍ່ບັດນີ້ບຸນເພັງ? ຫືມ? ເອົາໄມ້ເຊີນີ້ ເອົາໄມ້ເຊີນີ້ ປ້າ ປ້າ ໃຫ້ມັນຄຸຍແລ້ວປ້າ ເອົາໄປຫັ້ນແລ້ວ ໄກ່ຫັ້ນ ຢ່າເຮັດ ຢ່າເຮັດ ຍັງບໍ່ທັນອອກລູກຫຼາຍ. ໂອ້ ບໍ່ ສາມໂຕເທົ່ານັ້ນບໍ່? ຍັງສາມໂຕຄືເກົ່າຢູ່ບໍ່? ສີ່ໂຕ. ອໍ ຮອດຕອນແລງມັນກໍແຮ່ງອອກຫຼາຍເນາະ. ເອົ້າ ກະປອມ ຫ້າ ຫ້າຫັ້ນແຫຼະ. ໄຂ່ຈັກໜ່ວຍໄຂ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໜ່ວຍ ແລ້ວຫາກະເບາະແຕ່ສີ່ໜ່ວຍ. ອໍ ໂຕ ຄັນນັ້ນຈັກຮັງນີ້ຫຼາຍເດ້ທຸກຄົນ. ແມ່ມັນກໍຢູ່ຫັ້ນນະຫວາ? ກ້າຈັບອອກຢູ່ບໍ່? ເພິ່ນຊິໄປເບິ່ງໄກ່. ຕົກເດີມັນເພັງ. ເອົ້າ ພີ່ໆທຸກຄົນເນາະ ບ່າວບັງກໍຊິຈົບໄປພຽງສ່ຳນີ້ເດີ. ມື້ນີ້ກໍເຂົ້າມາສ່ຳນີ້ເນາະ ວິດີໂອນະ ຍັງຄືເກົ່າບໍ່? ຍັງຄືເກົ່າທຸກຄົນ. ແລ້ວເພິ່ນຊິເອົາລົງເລີຍບໍ່ນີ້? ດຽວນີ້ນີ້ ຈັກໂມງນີ້? ວ່າກໍ 11 ໂມງນີ້ ເພິ່ນຊິເອົາລົງແລ້ວກໍ ຖ່າຍແຕ່ລະ ແນວນັ້ນແຫຼະ. ຈະຖ່າຍເຈົ້າກໍສົ່ງໃຫ້ເພິ່ນເບິ່ງ ວ່າເຮັດຮອດນີ້ຮອດນີ້ແລ້ວ ບາງເທື່ອສູ່ເຮົາບໍ່ໄດ້ເຮົາມາເດ້. ແລ້ວລະບໍ່? ມາລາວເວົ້າຂ້ອຍ ມັນໄກ ໄກ ໄກແລ້ວ ເພື່ອເພິ່ນຊິມາ. ເຈົ້າກໍວ່າເຮົາໄປຕິດຕາມຊ່ອງບ່າວຫວ່າງເດີ ບ່າວຫວ່າງຊິມາຖ່າຍໃຫ້ເບິ່ງ. ເຈົ້າຄືກັນ ບໍ່ໄດ້ໄປຖ່າຍ. ມາ ຈັກໜ້ອຍ. ຢ່າມາຖ່າຍໃຫ້ເບິ່ງຢູ່ນັ້ນແຫຼະ ເຮົາກໍໄດ້. ບໍ່ ຈະມາຖ່າຍບ້ານໃໝ່. ໂກ ເຮົາໄປຫາຫຼິ້ນຕາມພາສາ. ຕາມພາສາເຈົ້າ. ໄປຖ່າຍຢາກໄດ້ນາງບົວລະພາຫຼືບໍ່? ເຂົາເອີ້ນນາງບົວລະພາ. ພຸ້ນຢູ່ຊັ້ນຫັ້ນເດ້ ນາງບົວລະພາ. ໂອ້ ມີຄົນຊື່ນາງບົວລະພາ. ບໍ່ ນ້ອງໄປມັກຕອນນັ້ນຫັ້ນເດ້ ເຈົ້າເຫັນ. ເພິ່ນເລີຍວ່າ ເຮັດເຮືອນໃຫ້ຫັ້ນເດ້ ຂ້ອຍເຫັນ. ນາງບົວລະພາບໍ່? ຫຼັງໃຫຍ່ໆຫັ້ນ. ຊື່ໃດ? ຊື່ນາງບົວລະພາວ່າຊີ້. ແມ່ນ. ໂອ້ຍ ໄປຊື່ຄັກແທ້ ເປັນຕາແຊບແທ້ ຊື່ບົວລະພາ. ກິນກັບຕຳບັກຫຸ່ງພຸ້ນແຫຼະແບບນັ້ນ. ໂອ້ຍ ຜັກເສີມ ຜັກບົວລະພາ. ໂອ້ ສ້າງຊື່ເນາະ ຂ້ອຍກໍໄດ້ຍິນຫາເຂົາເຈົ້າເວົ້ານີ້ແຫຼະ. ເຈົ້າຄືບໍ່ມາ? ຫືມ. ຜົວຫັ້ນຕາຍແລ້ວ. ຜົວລາວຕາຍແລ້ວ ເຈັບທ້ອງຕາຍ. ເຈົ້າກໍຮູ້ຈັກປານນັ້ນເນາະ. ຮູ້ຈັກ. ເພິ່ນເລີຍເວົ້າສູ່ເຈົ້າຟັງ. ຂ້ອຍຮູ້ຈັກບ່າວນົງເວົ້າ. ບ່າວນົງເວົ້າສູ່ຟັງບໍ່? ມັນເວົ້າ ໂອ້ຍ ຕົວຂ້ອຍເອົາແລ້ວ. ເອົ້າ ອີ່ແລ້ວເນາະ. ມັນເວົ້າຕອນນັ້ນ ຂ້ອຍຢາກໄດ້. ເວົ້າໄປເລີຍ. ເວົ້າອີ່ຫຼີຕອນນັ້ນຫັ້ນເດ້ ມັນເວົ້າ ບ່າວນົງຂຶ້ນມາ ຂຶ້ນມາ ໂອ້ ຂ້ອຍຮູ້ແລ້ວ. ເອົ້າ. ຕອນນັ້ນຍັງທັນເຮັດໃຫ້ເຮືອນຫັ້ນເດ້. ບໍ່ແຊນຫັ້ນເດ້ ເຈົ້າຮູ້ບໍ່ ບໍ່ແຊນ? ຮູ້ຈັກຢູ່ດອກ. ບໍ່ແຊນ. ບໍ່ແຊນເຮັດເຮືອນຫຼັງໃຫຍ່ໆ ເກາະອອກ ເກາະອອກ ກະຖືກ. ອັນນີ້ເຈົ້າກໍຖ່າຍ ເຈົ້າເອົາໂທລະສັບມາຖ່າຍ ແລ້ວກໍຈະສົ່ງໄປພໍ່ຈະລູນເບິ່ງນຳ. ອັນນີ້ຫ້ອງນ້ຳນີ້ ເພິ່ນກໍເຮັດນຳລະວ່າ. ມີຫ້ອງນ້ຳແລ້ວ ຂ້ອຍຢາກໄດ້ໄຟອີກ. ຢາກໄດ້ໄຟອີກ ເອົາໄປເຮັດຫຍັງໄຟ? ເອົາໄຟ. ໄຟແສງອາທິດເດ້. ແຮງບໍ່? ແຮງໆ ເຈົ້າເອົາໄປສາກເບິ່ງແລ້ວໂທລະສັບ ມັນມີໂຮສາກໂທລະສັບຢູ່ຫັ້ນ ສົບເຮົາໄປໂລດ. ມີ ທາງຫຼັງນະ ໄປເສບໂລດ ມັນມີໂຮອັນໜຶ່ງ ມັນບໍ່ໄດ້ມີສາຍໄຟ ເອົາກະໂຕໂຮເສບໂທລະສັບໄປເສບໃສ່ໂລດ. ໂອ້ຍ ບໍ່ເອົາໄປ ບໍ່ບາງ ມຶງ ສູບນ້ຳ. ເຈົ້າກໍໂທ ແມ່ນເຈົ້າຖ່າຍເອົາ ແລ້ວກໍສົ່ງໃຫ້ເພິ່ນເດີ ພໍ່ຈະລູນເດີ ໃຫ້ເພິ່ນເບິ່ງເດີ. ໃຫ້ຖ່າຍ ຂ້ອຍບໍ່ເປັນຖ່າຍ. ເອົາ ກໍຖາມເຂົານ້ອງດຳກໍໄດ້ ຖ່າຍໄປຊິ. ອາດຳນີ້ຊິ ອາດຳເດຢາກໄປຂອງກີບຂອງທອງ. ໄປແລ້ວບໍ່ນີ້? ຢາກໄປແລ້ວ ແມ່ໄປຫາເງິນຫາຄຳ. ຫາເງິນເນາະ. ແມ່ນແລ້ວ ເພິ່ນຊິໄດ້ເງິນໄດ້ຄຳ. ຄຳຄືພໍ່ນີ້ນະ. ລະມາຍໃຊ່ນະ ອະນຸດຕິນະ. ອະນຸດ. ເພິ່ນມາແຕ່ຫາຂຸດບໍ່? ເອົ້າ ອັນນີ້ຈັກໜ້ອຍເດີ ອັນນີ້ເດີ ຈັກໜ້ອຍພຸ້ນແຫຼະ 2-3 ໂມງພຸ້ນແຫຼະ ເພື່ອເຂົາເຮັດ ມັນມີເຮັດຈັກເທື່ອດອກ ຕອນ 11 ໂມງອັນນີ້ ອັນນີ້ນັ່ງຫຼິ້ນກ່ອນ. ມັນແດດອີ່ຫຼີດອກ ເຂົາມີເຮັດດອກ ສະໜ້ອຍເຂົາກໍຍັງເປັນວິນລົມຕຶງເນາະ ຫັ້ນຄືກັນ ມັນແດດ. ຄອຍຫາເຫັດຫາຫອຍ ຄອຍບໍ່ໄປ. ມັນແດດນີ້ມີໄປບໍ່? ເອີ ແດດນີ້ຢ້ານລົມຕຸກ. ຢ້ານເປັນຊອກເປັນນັ້ນເນາະ ສາລະວິນ ສາລະວິນເນາະ. ເອົາ ສ່ຳນີ້ແຫຼະທຸກຄົນ ເຮົາມາອີກຄັ້ງນີ້ກໍຄືເພິ່ນມາແຕ່ຫາເຫັດລາຍໄດ້ຢູ່ ພໍໄດ້ກິນຫັ້ນນະ. ກະໃຜທີ່ເຂົ້າມາແລ້ວກໍສາມາດສະແດງຄວາມຄິດເຫັນໄດ້ເດີ. ມື້ນີ້ຄືບໍ່ເຫັນເພິ່ນຫຼິ້ນໂທລະສັບແລ້ວ ເພິ່ນວ່າເອົາໄປສາກໄວ້ແລ້ວ. ກະຫ້ອງນ້ຳກະເລີ່ມແບບຂຸດຂຸມແລ້ວກະຊິຕັ້ງເສົາ. ໄປໃສຊະ? ໂທລະສັບຢູ່ເຮືອນ. ເອີ ໂທລະສັບເອົາໄປໄວ້ແລ້ວ ບໍ່ໄດ້ຫຼິ້ນແລ້ວ. ບໍ່ໄດ້ ຢ້ານມັນຮຸ່ງ. ເພິ່ນວ່າພັກຜ່ອນກ່ອນ ເພິ່ນວ່າ. ເຮົາບໍ່ໄດ້ຫຼິ້ນໂທລະສັບຄືກັນ. ຂ້ອຍນອນກາງຄືນບໍ່ໄດ້ຫຼິ້ນໂທລະສັບ. ແມ່ນແຫຼະ ສັນຍານບໍ່ດີ ມັນເສຍແລ້ວມັນຍາກ. ສັນຍານບໍ່ດີກໍຫຼິ້ນບໍ່ໄດ້ຄືກັນເນາະ. ເອົ້າ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ. ຄລິບນີ້ກໍຄືຊິຈົບໄວ້ສ່ຳນີ້ເນາະ. ແມ່ນ ດຽວຕອນແລງຈຶ່ງຊິເຮົາມາຖ່າຍອີກເດີ. ພໍດີແລ້ວເຈົ້າມາຕັ້ງແຕ່ອັນຫາອີ່ຫຍັງເກາະ? ບໍ່ ຂ້ອຍວ່າເຫັນມັນຢູ່ວັນກະລັງ. ບໍ່ເຫັນ. ມັນວ່າໄປຫາຄົນນັ້ນ. ຫື ແມ່ນບໍ່ລະ? ມັນເພັງໄດ້ເວົ້າ ຂ້ອຍຮູ້ໄດ້ ຂ້ອຍໄປຫາເຫັດ. ມັນຂ້ອຍເວົ້າບໍ່ແມ່ນ. ເອົາ ຕອນນັ້ນແຫຼະຊະ. ເອົາ ໂອເຄທຸກຄົນເນາະ. ໂຕພຸ້ນ ໂຕ 11 ໂມງເພິ່ນກໍຊິໄປ. 11 ໂມງແລ້ວນີ້. ມີແຕ່ ຈັກໂມງເຈົ້າຊິໄປຊອນໄປແຊນເຈົ້າ? ເອີ ເອົາ ມີແຕ່ລໍເບິ່ງລໍຕິດຕາມເດີພີ່ນ້ອງເດີ ພີ່ໆທຸກຄົນ. ຕອນແລງພຸ້ນແຫຼະ ຄ່ຳໆເຢັນໆພຸ້ນແຫຼະ ຈັ່ງຊິເຮົາມາ ຊິເຮັດໃຫ້ລະບົບເພິ່ນ. ວ່າມັນໄດ້ຫຼາຍຫຼືໄດ້ໜ້ອຍເນາະ. ໂອ້ຍ ຫຼາຍເລີຍ. ເອົາ ເຈົ້າກໍຈະພາເຮັດກິນຕາເວັນ. ຄ່ອຍໄປ. ໂອ້ຍ ມັນເນົ່າລະວ່າ. ເອີ ມາ ແບບເອົາມາແລ້ວກໍເຮັດກິນເລີຍ. ເຮັດກິນເລີຍໄດ໋. ອໍ ຢ່າມັນເນົ່າແນວ. ເອົາ ຕອນນັ້ນລະຊະ ວ່ານັ້ນກະຈັ່ງຊີ້ເຮົາ ເຈົ້າຢາກເຫັນໃຫ້ອີເນາະ ມາເທື່ອລະທັນແຕ່ຢູ່ໝໍ້ເນາະ. ເອີ ກິນອີກກ່ອນ ເຈົ້າກໍຖ່າຍ. ເຈົ້າບໍ່ໄດ້ທັນດອກແມ່ນບໍ່? ເອົາ ຊັ້ນແຫຼະທຸກຄົນ ກິນເຂົ້າມື້ເຊົ້າແຕ່ເຊົ້າ. ໄປເດິກໆ ໄປເດິກ. ກິນເຂົ້າອີ່ມແລ້ວກິນຢາ ໄປເຮັດວຽກ ເຮັດວຽກ. ໄປຫາຂອງຢູ່ຂອງກິນເນາະ. ເອົາ ເຊື່ອວ່າເຈົ້າຊິປານຄັນນາ ມັນຍັງບໍ່ທັນປານຢູ່ເນາະ. ອີປານໄດ້ເອົາເລີຍ ມາໄປຢອດເອົາ ຢອດເອົາ. ຢອດແລ້ວບໍ່? ແລ້ວແຫຼະ ໄປປານຂ້າງນັ້ນອີກ ໄປປານອັນນີ້ດຳອີກ. ເອົາ ອັນນີ້ດຳເອົາເນາະ ດຳເອົາ ອັນນີ້ໃຫ້ແລ້ວດຳເອົາ. ເບິ່ງດູນີ້ ແດດແຮງແທ້. ຈັກແລ້ວ ບຸນມີໄປໜ່ວຍນ້ຳ. ເອີ ນ້ຳຫຼາຍໆ ຢູ່ໄກເນາະ. ເອີ ອີປານຄັນນານີ້ອີກ. ປານໄວ້ ປານໃຫ້ຂຶ້ນ ປານສູງໆຫັ້ນແຫຼະ ໃຫ້ສູງ. ລົດເຂົາບໍ່ໄດ້ຂາທີ່ເຂົາເຮົາມາສົ່ງຫວານນີ້. ເຂົາເຮົາໄດ້ສະບາຍ ເຂົາເຮົາມາທາງນີ້ບໍ່? ແມ່ນ. ເອົາ ທຸກຄົນ ຄືຈັ່ງຊັ້ນແຫຼະເນາະ ສະແດງຄວາມຄິດເຫັນໄດ້ທຸກຄົນເດີພີ່ນ້ອງເດີ.